ຂ້ອຍຊື່ທອງ. ຖານະຂອງຂ້ອຍ ຕອນນີ້ຂ້ອຍເປັນເກໂບດ. ສິ່ງທີ່ເຈັບປວດທີ່ສຸດໃນອະດີດທີ່ຂ້ອຍໄດ້ເຈີມາກ່ຽວກັບກຸ່ມຄົນທີ່ມີຄວາມຫຼາກຫຼາຍທາງເພດ ນັ້ນກໍຄືສັງຄົມລັງກຽດ, ຢຽດຫຍາມ ແລ້ວບຽດບຽນ, ບໍ່ໃຫ້ກຽດ, ບໍ່ວ່າຈະເປັນເວລາໃດກໍຕາມ. ເຊັ່ນວ່າ ເວລາໄປຮຽນກໍຈະຖືກໝູ່ໃນໂຮງຮຽນລັງກຽດ ຫຼືວ່າເວົ້າໃຫ້ວ່າ ເອີ ກະເທີຍ ແລ້ວເຊິ່ງວ່າເປັນຄຳນີ້ ບໍ່ຮູ້ວ່າເປັນຫຍັງ ມັນເຮັດໃຫ້ເຮົາຫັ້ນບໍ່ຍອມຮັບ ແລ້ວກະເສຍໃຈ. ນອກຈາກນັ້ນແລ້ວກໍຍັງມີຄອບຄົວທີ່ຍັງບໍ່ຄ່ອຍຊັບພອດ ຫຼື ສະໜັບສະໜູນໃນຄວາມຫຼາກຫຼາຍຂອງຂ້ອຍ. ເຊິ່ງມີຄັ້ງໜຶ່ງທີ່ຄົນທີ່ເຮົາຮັກ ເຊິ່ງວ່າເພິ່ນຫັ້ນບໍ່ຍອມຮັບ ນັ້ນກໍຄືພໍ່ ເຊິ່ງເຖິງຂັ້ນບອກວ່າໃຫ້ໄລ່ອອກຈາກເຮືອນ ວ່າບໍ່ຍອມຮັບໃນສິ່ງທີ່ຂ້າພະເຈົ້າເປັນ ນັ້ນກໍຄືເປັນເກ ເພາະວ່າມັນເຮັດໃຫ້ເພິ່ນຫັ້ນຮູ້ສຶກເສຍໜ້າ ແລ້ວກະເຮັດໃຫ້ເຮົາຮູ້ສຶກເສຍໃຈ ຮູ້ສຶກວ່າເຮົາບໍ່ມີຄຸນຄ່າຢູ່ໃນສັງຄົມນີ້. ຂ້ອຍເອງກໍເປັນຄົນໜຶ່ງທີ່ເປັນກຸ່ມຄົນທີ່ມີຄວາມຫຼາກຫຼາຍທາງເພດ ຈຶ່ງຢາກຮຽກຮ້ອງໃຫ້ສັງຄົມ ແລະ ກໍຄືຄອບຄົວຂອງຂ້ອຍ ຍອມຮັບ ແລະ ສະໜັບສະໜູນໃນຄວາມຫຼາກຫຼາຍຂອງພວກຂ້າພະເຈົ້າ ເພາະວ່າພຽງແຕ່ທ່ານເປີດໃຈ ກໍຈະເຮັດໃຫ້ຕ່າງຝ່າຍຕ່າງມີຄວາມສຸກ ເພາະວ່າທຸກຄົນລ້ວນແລ້ວແຕ່ຢາກມີຄວາມສຸກ ແລະ ຢາກມີຈຸດຢືນທີ່ດີຢູ່ໃນສັງຄົມ.